ຕອນນີ້ເຮົາກໍໄດ້ເຂົ້າມາໃນນະລົກເນາະ, ນະລົກຂຸມທີ່ເທົ່າໃດກໍບໍ່ຮູ້. ອັນນີ້ຢູ່ໃນທາງປາກນະລົກ, ອັນນີ້ຈະພາຂຶ້ນໄປທາງເທິງ, ພາໄປເບິ່ງທາງເທິງວ່າມັນຈະສວຍງາມຂະໜາດໃດ. ໄປ. ຢູ່ໃນຊັ້ນທີສອງເນາະ ກໍຈະແຈ້ງກວ່າຊັ້ນທີໜຶ່ງ. ເບິ່ງສ່ອງເບິ່ງຂ້າງໃນ, ຂ້າງໃນກໍຈະເປັນນະລົກ, ນະລົກ ຈະມີຕົ້ນອີ່ຫຍັງ ພະຍາຍົມມະບານນີ້ ເປັນຮູບຄົນຕາຍ. ໂອ້ຍ ຫຼາຍ ຕ້ອງມາເບິ່ງ ເນີ້ຍ ທາງເຂົ້ານະ ບໍ່ເຂົ້າ. ຊັ້ນໃກ້ຊິເກືອບຮອດສະຫວັນແລ້ວ. ຈະມີຄຸດ ມີນາງຟ້າ ແລ້ວກໍມີພະຍານາກ ມີຄົນເທິງ. ຄວາມຝັນເປັນຈິງອີກຊັ້ນດຽວ. ກໍຂຶ້ນມາຮອດແລ້ວ ສະຫວັນທີ່ວ່າເຂົາເວົ້າ ສະຫວັນໃນນະລົກ ອັນນີ້ ສະຫວັນແທ້ລະຢູ່ພຸ້ນ ແຕ່ຈະເປັນຝັ່ງຕົງກັນຂ້າມກັນ ຈະເປັນສະຫວັນເຮັດ ອັນນີ້ສະຫວັນຢູ່ໃນນະລົກ ຖືວ່ານະລົກບ້ານເຮົາ. ກໍເບິ່ງທາງລຸ່ມກໍຈະເປັນພາບ ຄິດວ່າໜ້າຈະເປັນເລື່ອງລາວທີ່ຜູ້ປັ້ນ ຫຼືວ່າຜູ້ແຕ່ງເຕີມຂຶ້ນນີ້ ຢາກສື່ໃຫ້ເຫັນເຖິງວົງວຽນຂອງຊີວິດ ເກີດແກ່ເຈັບຕາຍ ປະມານນີ້. ໂ